ຄັນວ່າມັນຍັງອັນນັ້ນ ຍັງຖ້າງົບເນາະ. ແມ່ນ. ຖ້າງົບມັນ ເຮົາກໍຖ້າມີງົບເນາະ. ມີງົບຄືກັນ. ແມ່ນໆໆ. ແຕ່ລູກມາຊ່ວຍຊ່ຳນີ້ແມ່ກໍດີໃຈແລ້ວ. ດີໃຈບໍ່ຊ່ຳນີ້ກະ? ເວົ້ານັ້ນ. ເອົາ ກໍຖືວ່າກຳລັງ ພີ່ນ້ອງເນາະ ເຮັດໄປເບິ່ງວ່າເຮົາຄວນເຮັດຈັ່ງໃດດີຫັ້ນນະ ພີ່ນ້ອງເອີຍ. ຕອນນີ້ ປັດຈຸບັນນີ້ກໍຍັງຟັງເບິ່ງງົບຕໍ່ກ່ອນຫັ້ນນະ ພີ່ນ້ອງ. ຍັງໂຕອັນນ່າ ສັງກະສີຫັ້ນແຫຼະ ກໍຍັງມີງົບອີກ. ມັນກໍຄ່ອຍໄປແຫຼະ ປວກກໍໂພນ. ແມ່ນ. ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທຸກໆທ່ານ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີ ພໍ່ແມ່ພີ່ນ້ອງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຈິດ ອຸທຸມພອນ ຄືເກົ່າເຊັ່ນເຄີຍ ພີ່ນ້ອງເອີຍ. ມາຫາແມ່ເຖົ້າຄູນ ພີ່ນ້ອງເນາະ ມື້ນີ້ກໍໄດ້ມາ. ມື້ນັ້ນສຽງກໍບໍ່ມີ ມື້ນີ້ສຽງຊັດເຈນເດີ ພີ່ນ້ອງເດີ ບັດນີ້ກໍໄດ້ເນາະ. ກະຖືວ່າຊິມາເວົ້າເລື່ອງວຽກເລື່ອງງານເນາະ ໃນເລື່ອງເຮືອນຊານລານແປ້ນຂອງທາງແມ່ເຖົ້າຄູນເພິ່ນ ພີ່ນ້ອງເອີຍເນາະ. ປັດຈຸບັນນີ້ກໍຄືວ່ານີ້ຫັ້ນແຫຼະ ຊິມາຕົກລົງເນາະ ກັບທາງຊ່າງເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ ວ່າຄວນເຮັດຈັ່ງໃດດີ ວ່າຊັ້ນນະ ພີ່ນ້ອງເອີຍ. ປຶກສາເນາະ ປຶກສາກັບທາງຊ່າງເນາະ ເພິ່ນເວົ້າວ່າຄ່າຊ່າງນະປະມານ 13 ລ້ານນີ້ແຫຼະ ພີ່ນ້ອງເອີຍເນາະ 13 ລ້ານ. ແຕ່ວ່າທາງທີມງານເຮົາເອງກໍພໍໄດ້ຟັງເບິ່ງແລ້ວ ມັນບໍ່ຄືເນາະ ພີ່ນ້ອງເນາະ ມັນບໍ່ຄື ເຮົາເອງກໍເລີຍວ່າເວົ້າໃໝ່ເນາະ ພີ່ນ້ອງເນາະ ເວົ້າໃໝ່ ປະມານຈັກ 3-4 ລ້ານ 4-5 ລ້ານນີ້ກໍຈັ່ງວ່າໄປ. ແຕ່ວ່າຢູ່ໃນບ່າວແສນເພິ່ນກໍເລີຍປຶກສາກັບທາງອາຈານເພິ່ນ ຫຼືວ່າທາງຊ່າງເພິ່ນນະ ຄືຊິມີແລ້ວເນາະ ນຳທາງບ່າວແສນ ພີ່ນ້ອງເນາະ ໃນເລື່ອງຄ່າຊ່າງເນາະ. ສ່ວນໃນເລື່ອງອຸປະກອນຕ່າງໆເນາະ ທາງບ່າວຈິດເອງກໍມີຢູ່ ພີ່ນ້ອງເອີຍເນາະ ແຕ່ວ່າຍັງໜ້າຊິບໍ່ພໍ ເພາະວ່າທາງຊ່າງເພິ່ນນະ ຍັງ ເພິ່ນບອກຢູ່ ພີ່ນ້ອງເອີຍເນາະ ເພິ່ນວ່າຍັງປະເພດພວກຝາໄມ້ກະຈາດແດ່ ແລ້ວກະສັງກະສີແດ່ ໄມ້ເສັ້ນແດ່ຫັ້ນນະ ພີ່ນ້ອງເອີຍເນາະ. ໂຕນີ້ກະຍັງອັນນັ້ນຢູ່ ແຕ່ວ່າທາງບ່າວຈິດເອງກະເລີຍວ່າ ເອົ້າ ດຽວຊິເບິ່ງໄປນຳກັນວ່າຊັ້ນຫັ້ນນະ ພີ່ນ້ອງເອີຍ. ກໍຖືວ່າດຽວຊິມາຫາທາງແມ່ຕູ້ເພິ່ນວ່າເປັນຈັ່ງໃດ. ທາງບ່າວຈິດເອງກະຊິຊື້ປະເພດພວກຕະປຸງຕະປູແດ່ຫັ້ນນະ ພີ່ນ້ອງເນາະ ແລ້ວກໍປະເພດພວກຝາໄມ້ກະຈາດນີ້ໜ້າຊິໄດ້ຢູ່ເນາະ ນຳທາງບ່າວຈິດນີ້ກໍໜ້າຊິໄດ້ຢູ່ ແຕ່ສັງກະສີນີ້ອາດຊິຍັງ ອາດຊິບໍ່ໄດ້ເນາະ. ເລື່ອງຝາໄມ້ກະຈາດນີ້ບ່າວຈິດໜ້າຊິໄດ້ ແຕ່ແລ້ວຄັນວ່າມີແນວເພີ່ມເຕີມ ຄັນວ່າທາງອາຈານເພິ່ນວ່າໄມ້ເສັ້ນເນາະ ໄມ້ເສັ້ນນີ້ກໍຍັງບໍ່ພໍ ດຽວຊິບິແບ່ງ ອັນແຫຼະ ພີ່ນ້ອງເອີຍ ອັນແຫຼະ ຈຶ່ງວ່າມັນມີຫຼາຍຢ່າງຢູ່ທີ່ວ່າຍັງບໍ່ທັນພຽງພໍ ກໍເລີຍວ່າຕ້ອງໄດ້ມາບອກກັບທາງພໍ່ແມ່ພີ່ນ້ອງ FC ໄດ້ຮູ້ນຳກັນວ່າຊັ້ນນະ ພີ່ນ້ອງເອີຍ. ທາງບ່າວແສນເພິ່ນດຽວນີ້ນະມີແລ້ວຄ່າຊ່າງເນາະ ພີ່ນ້ອງເນາະ. ໄປຊະພີ່ນ້ອງເນາະ ໄປເວົ້າໄປວ່າໄປໂອ້ໄປລົມນຳກັນກັບທາງແມ່ຕູ້ລາວເລີຍ. ໂດຍ ກະຊິປະມານນີ້ແຫຼະພີ່ນ້ອງເອີຍເນາະ ຄືເກົ່າເຊັ່ນເດີມພີ່ນ້ອງເນາະ ມານຳກັນກັບທາງທີມງານເຮົາຄືເກົ່ານີ້ແຫຼະ. ມື້ນີ້ກໍໄດ້ຖືວ່າກະທ່ອມນ້ອຍເນາະ ກະທ່ອມນ້ອຍລາວພີ່ນ້ອງເອີຍເນາະ. ກະທ່ອມນ້ອຍທຳໃຈ ອັນນີ້ແຫຼະ ລູກເຕົ້າໄດ້ໜີເນາະ ຈຳເປັນຕ້ອງໄດ້ອອກມາຢູ່ຄົນດຽວເນາະ ພີ່ນ້ອງເນາະ. ນີ້ກະຊິປະມານນີ້ແຫຼະ. ທາງແມ່ຕູ້ເອີຍ ສະບາຍດີຕູ້ ສະບາຍດີ. ເອີຍເນາະ ຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່? ແລ້ວ. ໄດ້ຫຍັງກິນມື້ນີ້? ກິນສົ້ມຜັກກຸມ. ຮະ? ສົ້ມຜັກກຸມ. ຜັກກຸມ ແບບໃດສົ້ມຜັກກຸມ? ເປັນເດ້ກຸກມັນ. ອໍ. ຜັກກຸມ ເພິ່ນຂັດແລ້ວເພິ່ນເອົາມາໃຫ້. ໂອ້ ກິນກັບສົມຜັກ. ກະຄືວ່າຫັ້ນແຫຼະພີ່ນ້ອງເອີຍເນາະ. ທາງອາຈານເພິ່ນມາຢູ່ບໍ່? ມື້ນີ້ບໍ່ເຫັນ. ບໍ່ ມື້ວານນີ້ຫາ? ວານນີ້ກໍມາ ວານ ມາຢູ່ບໍ່ວານນີ້? ມາແລ້ວ ເພິ່ນມາສົ່ງເຄື່ອງ ອັນລູກຫຼານຈະລະມອງຝາກມາເດ້. ໂອ້ ຫຼານຝາກເງິນມານຳ ຍາດວ່າ ເລື່ອງ ແດ່ແທ້ແດ່ ມາ ເລື່ອງເຄື່ອງເລື່ອງຂອງຫັ້ນບໍ່? ເປັນຈັ່ງໃດ ເຂົ້ານ້ຳຊ້ຳປາແມ່ຕູ້? ເອີ ເຂົ້ານ້ຳກໍກິນເຂົ້າລູກເອົາມາຫັ້ນແຫຼະ. ກິນແລ້ວບໍ່ບາດນີ້? ກິນແລ້ວ. ແນ່ເນາະ. ມັນກິນໄດ້ໃດ. ມັນເບິດແລ້ວກໍກິນແລ້ວ. ເບິດແລ້ວເນາະບາດນີ້ເນາະ. ຕາມເພິ່ນວ່າເບິດແລ້ວ. ເບິດແລ້ວບໍ່? ເບິດແລ້ວກໍເບິດແລ້ວ ນ້ຳຊ່ອຍເພິ່ນ ເພິ່ນໃຫ້ເທົ່າໃດກໍເອົາລູກເອີຍ. ອໍ ເພິ່ນເວົ້າວ່າເບິດຕິ? ເອົາ ກິນຫຼາຍເຕີບບໍ່ ຈຶ່ງວ່າເບິດແຫຼະນີ້ ຮະ? ເອີ ເພາະເພິ່ນອາດຊິເຫັນວ່າທາງແມ່ຕູ້ມີຄົນຊ່ອຍຫັ້ນນະ ພີ່ນ້ອງເອີຍເນາະ. ຢ້ານເຫັນໂຕນີ້ຫັ້ນແຫຼະ. ເບິ່ງແທ້ນີ້ກໍບໍ່ກຸ້ມແລ້ວ ຄ່າແຮງງານແມ່ໄປເຮັດ. ແມ່ນບໍ່? ບໍ່ກຸ້ມເດ້ ເພິ່ນໃຫ້ເບິດເທົ່ານັ້ນ. ໄດ້ບໍ່ສອບໜຶ່ງສອງສອບ? ເອົາມາກິນ ແມ່ກິນເຂົ້າສານສອບດຽວກໍຍັງບໍ່ເບິດ. ຂອງອ້າຍເທື່ອລະຜູກ ເທື່ອລະຜູກ. ຄັບ ແມ່ກໍເລີຍຄິດວ່າບໍ່ກຸ້ມເນາະ. ຍັງບໍ່ກຸ້ມຢູ່ເນາະ. ຍັງບໍ່ກຸ້ມນະ. ແຫຼະເດ້ພີ່ນ້ອງເອີຍເນາະ. ໄປເຮັດພັດຈົນໄດ້ 10 ກວ່າມື້. ຈົນໄດ້ 10 ກວ່າມື້ຕິ? ເອີ ຫົວໜ້າມາພີ້ກໍໄດ້. ຄັນວ່າ ຄັນເອົາເງິນກໍ ຄັນວັນລະແສນ ມັນກໍລ້ານປາຍ. ວັນລະແສນກໍລ້ານປາຍເລີຍເນາະ. ເຂົ້າສອບດຽວນະ ມັນຊິຮອດບໍ່ລ້ານ? ບໍ່ຮອດ ບໍ່ຄຸ້ມຄ່າແມ່ວ່າ. ແມ່ນໆ ເພິ່ນກໍອາດຊິ ເຫັນ ເພິ່ນ ແມ່ນໆໆ ເພິ່ນກໍອາດຊິເຫັນວ່າທັງຕູ້ນີ້ແຫຼະພີ່ນ້ອງເນາະ ມີລູກຫຼານມາຊົດຊ່ວຍ ມີຜູ້ຫຼັກຜູ້ໃຫຍ່ມາຊົດຊ່ວຍເຫຼືອນັ້ນແຫຼະ ເພິ່ນກໍເລີຍຄິດເຫັນຈຸດນີ້ຫັ້ນນະ ພີ່ນ້ອງເອີຍເນາະ. ແມ່ນ. ເຮີ້ຍເນາະ ໄມ້ພະອາຈານສົ່ງມາບໍ່ ແມ່ນເນາະ ໄມ້ອາຈານເນາະ ເວົ້າແລ້ວໄມ້ພະອາຈານ ພີ່ນ້ອງເອີຍເນາະ ໄມ້ອາຈານເພິ່ນເອົາມາໃຫ້ຄົບເບິດແລ້ວບໍ່ບັດ? ເພິ່ນວ່າຄົບ. ຄົບເບິດແລ້ວບໍ່? ເພິ່ນວ່າຄົບ. ອໍ ເອົາມາໃຫ້ເບິດແລ້ວເນາະ ມື້ນັ້ນນະເພິ່ນວ່າຍັງບໍ່ທັນຄົບ ພີ່ນ້ອງເອີຍເນາະ. ຍັງບໍ່ທັນຄົບ ເພິ່ນວ່າ ບາດນີ້ຄົບ ເພິ່ນ ເອົາ ເບິ່ງໄປນຳກັນຊັ້ນ ພີ່ນ້ອງເອີຍເນາະ ວ່າຄົບບໍ່ຄົບກໍໄດ້. ກະຄືວ່າແນ່ແຫຼະ ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ ມື້ນັ້ນອ້າຍຕຽງມາຫາບໍ່ມື້ນະ? ຈັກເພິ່ນຢູ່ບໍ່? ກໍບໍ່ຈັກປານໃດແຫຼະ ໄດ້ຍິນແຕ່ບ້ານເມືອງເວົ້າ. ບໍ່? ເອີ ແລ້ວບ້ານນັ້ນເພິ່ນມາ ເພິ່ນຈອດເຮືອນນັ້ນເດ້ ເພິ່ນຈອດຖາມເຮືອນນັ້ນລະ ເອີ ຍາຍ ຍາຍ ເຮືອນບໍ່? ເອີ. ອໍ ເຂົາມາ ເພິ່ນເອົາຂອງມາຕ້ອນບໍ່ມື້ນັ້ນ? ເອົາ ມາຕ້ອນ ເງິນກະ 1000. 1000 ບາດບໍ່? 1000 ບາດ. ໂອ້ ເພິ່ນເອົາເງິນກີບໃຫ້. ດີແລ້ວ ດີແລ້ວຊັ້ນ. 600,000 650,000. ເພິ່ນວ່າເງິນລູກຝາກມາໃຫ້ເຈົ້ານີ້ 1000 ແມ່ເອີຍ. ແມ່ນແທ້. ເພິ່ນກໍເລີຍບອກວ່າ ແມ່ເອີຍ ລູກຊື້ເສື້ອມາຕ້ອນແມ່ ຊື້ກິນແມ່ມາຕ້ອນແມ່ ເສື້ອກັນໜາວສອງໂຕ. ເສື້ອກັນໜາວແດ່. ພວງສອງໂຕ. ໂອ້. ແລະເກີບຄູ່ໜຶ່ງ. ບໍ່ ບັດນີ້ກະຈັກມື້ແລ້ວທີ່ຜ່ານມານີ້? ແລ້ວກໍໄຂ່ແຕະໜຶ່ງ. ໂອ້ ຫຼາຍເຕີບເດ້ນີ້ເນາະ. ຫຼາຍເຕີບແລ້ວ ປາເຜົາອີກ. ໂອ້ຍ. ປາເຜົາກໍໄດ້ກິນບາດນີ້ເນາະ. ໄດ້ກິນ. ເອົາມາ ລູກເອົາມາ. ເປັນຈັ່ງໃດລູກເຕົ້າດຽວນີ້? ລູກເຕົ້າຕົວເອງແທ້ໆດຽວນີ້. ກໍບໍ່ສົນນະ. ບໍ່ສົນໃຈໄດ້ບໍ່? ຢ້ານວ່າແມ່ຄິດຮອດແມ່ຄືເກົ່າແລ້ວ. ກໍບໍ່ໄດ້ວ່າຄິດຮອດ. ບໍ່ ລາວໄປໄດ້ໃຫ້ລາວໄປເນາະ. ເອີ ຄືຊິຄິດແນວນີ້ເນາະ. ຢ່າ. ເອີ. ເຊົາ. ເຊົາແລ້ວດຽວນີ້. ເຊົາແລ້ວ. ລ້ຽງ ຊົາຄິດໂຕນີ້ເນາະ ຊົາຄິດແລ້ວວ່າຊັ້ນນະ ພີ່ນ້ອງເອີຍເນາະ. ໂອ້ຍເນາະ ເອົາໆໆ ພີ່ນ້ອງເນາະ ຖືວ່າຊິປະມານນີ້ແຫຼະ ນຳລູກກໍມີຢູ່ ຢູ່ໃນເງິນກໍມີຢູ່ສ່ວນໜຶ່ງຫັ້ນແຫຼະ ວ່າເພິ່ນໃຫ້ຊື້ເຄື່ອງຊື້ຂອງມາ ອັນໃດອັນໜຶ່ງກໍຊິຊື້ມາໃຫ້ ແຕ່ວ່າໃຫ້ແລ້ວເບິດເຮືອນຫຼັງໜຶ່ງນີ້ກໍອາດຊິຍັງບໍ່ທັນພຽງພໍເດ້ຕູ້ເອີຍ ເດີເນາະ. ປະເພດຕະປຸງຕະປູ ແຜ່ນຝານີ້ກໍໜ້າຈະໄດ້ຢູ່ ແຕ່ວ່າໄມ້ຊຸງໄມ້ເຊັນນີ້ ບໍ່ຈິດບໍ່ໝັ້ນໃຈວ່າຊິໄດ້ຢູ່ບໍ່ເນາະ. ທາງງົບເຮົາມັນກໍຍັງບໍ່ຫຼາຍພີ່ນ້ອງເນາະ ຍັງໜ້ອຍຫັ້ນນະ ກໍໄດ້ວ່າມີແລ້ວພີ່ນ້ອງເນາະ ມີແລ້ວແຕ່ຄ່າຊ່າງແມ່ນບໍ່? ຄ່າຊ່າງບໍ່ແສນມາແຈ້ງແນ່ເນາະ ຄ່າຊ່າງນີ້ກໍມີແລ້ວພີ່ນ້ອງເນາະ ຄ່າໄມ້ກະຈາດນີ້ບໍ່ຈິດກໍໝັ້ນໃຈຢູ່ວ່າໜ້າຈະພໍຢູ່ ໄມ້ກະຈາດນີ້ເນາະ ລະຫວ່າງໄມ້ກະຈາດກັບໄມ້ເຊັນນີ້ ເຮົາຊິເອົາຫຍັງກ່ອນ ກໍດຽວທາງບໍ່ຈິດເອງຊິ ອັນນ່າ ລອງໄລ່ເບິ່ງພີ່ນ້ອງເນາະ ເຮົາຊິເອົາຫຍັງແດ່ມາເພີ່ມຫັ້ນນະ. ຕູ້ ຖ້າຢູ່ບໍ່? ຄອງຢູ່ບໍ່? ຄອງທາງຢູ່ບໍ່? ຄອງຢູ່ ອາຈານມາລັອກແມ່ອີກໄດ໋. ເອີ ເອົາພວກລູກມັນເບິດງົບແລ້ວ. ໂອ້ ຢ້ານບໍ່ໄດ້ມາດອກ. ໂອ້ ຕາມລູກເບິດແລ້ວກໍແມ່ເບິດ ກໍເບິດກໍເບິດເດ້ແມ່ເດ້ ເບິດແລ້ວກໍເບິດ. ແມ່ກໍຖາມຄືນອີກເດ້. ບໍ່ຈານ ຄັນເບິດງົບແລ້ວກໍ ຄືໄມ້ຕອກຄໍຄານີ້ທີ່ລູກຂ້ອຍເອົາມານີ້ນັ້ນ ແມ່ຊິຫາໄທບ້ານນີ້ຍໍໃຫ້ໄດ້ບໍ່? ໄດ້ ກໍໄດ້ຫັ້ນແຫຼະເນາະ ກໍໄດ້. ເອີ ໄດ້ ຂ້ອຍນີ້ແຫຼະຊິມາເຮັດວ່າ ເພິ່ນເວົ້າຫັ້ນໃດ. ເອີ ຂ້ອຍກໍບໍ່ປະດອກ ເພາະວ່າ ເອີ ກໍຫາກັນເນາະ. ອັນນີ້ນັ້ນຕະຫຼົກຂ້ອຍດອກ ອັນນີ້ຄືວ່າແມ່ ອໍ ວ່າແນວນີ້ແຫຼະເນາະ ແມ່ນບໍ່? ແມ່ນໆ ຂອງບອກກໍຕົວເອງເປັນຜູ້ບອກເດ້ວ່າ ແມ່ນໆ ເບິດງົບອັນນີ້ ແມ່ນ. ແມ່ນັ້ນບໍ່ໄດ້ວ່າພວກລູກເບິດງົບ ມັນຈັກເບິດ ຫາກຊິເບິດກໍແມ່ນ. ຂອງລູກກໍສະເໜີຕໍ່ແມ່ວ່າ ຄັນວ່າມັນຍັງອັນນັ້ນ ຍັງຖ້າງົບເນາະ. ແມ່ນ. ຖ້າງົບມັນ ເຮົາກໍຖ້າມີງົບເນາະ ມັນງົບຄືກັນ. ແມ່ນໆໆ ແຕ່ລູກມາຊ່ວຍຊ່ຳນີ້ແມ່ກໍດີໃຈແລ້ວ. ດີໃຈບໍ່ຊ່ຳນີ້ກະ? ເອີ ເວົ້ານັ້ນ. ເອົາ ກໍຖືວ່າກຳລັງ ພີ່ນ້ອງເນາະ ເຮັດໄປເບິ່ງວ່າເຮົາຄວນເຮັດຈັ່ງໃດດີຫັ້ນນະ ພີ່ນ້ອງເອີຍ. ຕອນນີ້ ປັດຈຸບັນນີ້ກໍຍັງຟັງເບິ່ງງົບຕໍ່ກ່ອນຫັ້ນນະ ພີ່ນ້ອງ ຍັງໂຕອັນນ່າ ສັງກະສີຫັ້ນແຫຼະ ກໍຍັງມີງົບອີກ. ມັນກໍຄ່ອຍໄປແຫຼະ ປວກກໍໂພນ. ແມ່ນ ແຕ່ສັງກະສີຢູ່ນີ້ມີບໍ່ນີ້? ມີ. ມີບໍ່? ອອກນອກນີ້ມີບໍ່? ໂອ້ ອອກບ້ານຕົງນີ້ສັງກະສີ ມີເນາະ ຫັ້ນນີ້ ບ້ານນີ້ກໍພວກອັນນັ້ນເດ້ ມາຊ່ວຍໂຮງຮຽນນີ້ກໍເອົາໃນນີ້. ອໍ ເພິ່ນກໍມາ ເພິ່ນກໍມາໄດ້ ມາໃນນີ້ ເພິ່ນກໍເອົາເງິນໃຫ້ແສນໜຶ່ງ. ໂອ້ ຊິມາອີກງົບໜຶ່ງເດີແມ່ເອີຍ. ໂອ້ ຈັກແນວໃດຄືວ່າອຳ ເອົາອຳ ຈັກຢູ່ເນາະ. ເອີ ຊິມາອີກ ໂອ້ຍ ວ່າລູກເຫັນນີ້ ຟັງແມ່ເວົ້ານີ້ ນ້ຳຕາລູກອອກແລ້ວນີ້ ບ້ານເມືອງເອີຍ ວ່າ ເອີ ວ່າ ສອນສູ່ເພິ່ນຟັງບໍ່? ເພິ່ນຖາມເປັນແນວໃດ ແມ່ກໍເລົ່າໃຫ້ຟັງຫັ້ນແຫຼະ ແລ້ວກໍຖາມເພິ່ນ ກໍຖາມອາຈານອີກ ບໍ່ ອາຈານເປັນແນວໃດ ແມ່ນບໍ່ຕິ ແມ່ນຄວາມເພິ່ນວ່າບໍ່ເນາະ? ວ່າບໍ່ ອາຈານກໍແມ່ນອີ່ຫຼີຫັ້ນແຫຼະ ລາວກໍໄດ້ສົ່ງອີ່ຫຼີ ລາວບໍ່ຊ້ຳໃສ່ໜີ້ໃສ່ສິນ ລາວກໍເວົ້າຫັ້ນແຫຼະ ອາຈານເວົ້າ ລາວກໍເວົ້າຕາມຕົວຈິງນີ້ ລາວກໍບໍ່ໄດ້ເວົ້ານອກ. ແມ່ນຢູ່ຫັ້ນແຫຼະເນາະ. ເຮີ້ຍ ຕາຍ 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 ລາວວ່າຂ້ອຍນີ້ບໍ່ໃຫ້ກັນ ນ້ຳຕາຂ້ອຍອອກແລ້ວແນວນີ້ 90 ປາຍປີແລ້ວນີ້. ແມ່ນ. ຍັງໄປຮັບຈ້າງກ່ຽວເຂົ້າກິນນີ້ ວ່າຈັ່ງຊີ້ແລ້ວວ່າ. ລາວກໍເຄີຍເຫັນຢູ່ບໍ່? ລາວເວົ້າຢູ່ບໍ່ວ່າເຄີຍເຫັນຢູ່ບໍ່? ລາວກໍບໍ່ເຄີຍເຫັນ ລາວກໍ ເອີ ບໍ່ເຄີຍເຫັນແມ່ນບໍ່? ພີ່ນ້ອງເນາະ ເບິ່ງໄປເດີພີ່ນ້ອງເດີເນາະ ປັດຈຸບັນນີ້ກໍໄດ້ ເຮົາເອງມື້ນີ້ກໍຊິມາຕົກລົງ ມາເຄຍກັນກັບທາງອາຈານເພິ່ນໃຫ້ອັນນ່າ ເຂົ້າໃຈກັນຫັ້ນແຫຼະພີ່ນ້ອງເອີຍເນາະ ວ່າລົງມືເຮັດກໍຄືລົງມືເຮັດ ວ່າອີ່ຫຍັງອີ່ຫຍັງເຮົາກໍຈັ່ງວ່າກັນອີກເທື່ອ ວ່າຊັ້ນນະພີ່ນ້ອງເອີຍ. ຕ້ອງການນັ້ນຕ້ອງການນີ້ກໍຊິຊື້ມາໃຫ້ເນາະ ເປັນບາງຢ່າງ ຊ່ຳເງິນເຮົາມີຫັ້ນແຫຼະພີ່ນ້ອງເນາະ. ຈັ່ງວ່າເບິ່ງໄປນຳກັນເດີພີ່ນ້ອງເດີ ຕິດຕາມເປັນກຳລັງໃຈໃຫ້ນຳກັນ ໃຫ້ກຳລັງໃຈແມ່ຕູ້ນີ້ແຫຼະ ຄອຍທາງລູກຫຼານຢູ່ເນາະ. ໂອ້ຍ ລູກທາງນັ້ນກໍບອກວ່າ ແມ່ເອີຍ ລູກທັງຫົກນັ້ນເດີຊິເບິ່ງແມ່ວ່າ. ທາງໃດ? ວ່າລູກຜູ້ຢູ່ພຸ້ນເດ້ ອໍ ເຂົາເປັນແມ່ເດ້. ໂອ້ ໂດຍ ລູກຊາຍເຈົ້າທັງຫົກນັ້ນແຫຼະວ່າ. ໂອ້ ລູກຊາຍທັງຫົກນີ້ບໍ່? ໂອ້ ທັງຫົກທັງເຈັດນີ້ບໍ່? ໂອ້ ກໍເບິ່ງຢູ່ພີ່ນ້ອງເອີຍເນາະ ເບິ່ງຄືເບິ່ງເຫັນຢູ່ເດ້ເນາະ. ມາຢູ່ ແມ່ວ່າເພິ່ນກໍ ມາກໍຄືມາຊີ້ແຫຼະ. ຊາຍທັງຫົກນັ້ນແຫຼະວ່າ. ຄ່ອຍໆຫັ້ນແຫຼະເພິ່ນວ່າ ເພິ່ນວ່າແນວນີ້ ຄ່ອຍໆ ຄ່ອຍໆ ລູກເອີຍ. ເບິ່ງໄປ ການກະຊິຈັດການຕາມທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນບອກຫັ້ນແຫຼະພີ່ນ້ອງເອີຍເນາະ. ຖ້າຜູ້ໃຫຍ່ເພິ່ນບອກແນວໃດເຮົາກໍເຮັດຕາມນັ້ນ. ເພິ່ນກໍເລີຍບອກ ເພິ່ນກໍເລີຍບອກເມຍ ອັນແມ່ເອີຍ ວ່າຄັນປຸກເຮືອນນັ້ນບໍ່ໃຫ້ປີນໜ້າຂຶ້ນໃສ່ຕົວເອງເດີ ປີນໜ້າໄປຈັ່ງຊີ້. ໂອ້ຍ ແນວມັນຢູ່ແລ້ວ ບ້ານຄືກັນກັບບ້ານເຮົານີ້ແຫຼະເນາະ. ຄື ກໍເບິ່ງໄປນີ້ແຫຼະພີ່ນ້ອງເນາະ ບັນຫາຄືຍັງບໍ່ທັນໄດ້ມີງົບຄົບເບິດຫັ້ນແຫຼະ ເຮົາເອງກໍເລີຍວ່າຍັງຄາຢູ່ຫັ້ນນະພີ່ນ້ອງເອີຍເນາະ. ຍັງຄາຢູ່ ຖ້າຫາກວ່າມີງົບເຮົາອີກຊິດຳເນີນການເລີຍວ່າຊັ້ນນະ. ຕອນນີ້ກໍວ່າໃຫ້ຊ່າງເພິ່ນປຸກຂຶ້ນ ຄັນວ່າມີງົບປຸກແລ້ວກໍມີແລ້ວ ໃຫ້ຊ່າງເພິ່ນປຸກຂຶ້ນ ແລ້ວກໍຊິເບິ່ງຫັ້ນແຫຼະວ່າອັນໃດທີ່ຍັງບໍ່ທັນພຽງພໍຄັກຫັ້ນພີ່ນ້ອງເອີຍເນາະ. ເອົາໆໆ ຄືຊິແນວນີ້ແຫຼະພີ່ນ້ອງເອີຍເນາະ. ພຸ້ນ ທາງບ່າວສາລີກໍຫາລຳເບິ່ງໄດ້ທາງນັ້ນເນາະ. ຫາເລາະເບິ່ງແປ້ນບໍ່ ບ່າວສາລີ? ເລາະເບິ່ງແປ້ນງາມບໍ່? ເລາະເບິ່ງແປ້ນບໍ່? ເລາະເບິ່ງແປ້ນງາມບໍ່? ໂອ້ຍເນາະ ແປ້ນບ້ານນອກມັນແນວນັ້ນແຫຼະລູກເອີຍ. ມີປຸງໄມ້ແປ້ນ ດຶງໄມ້ດຶງຕອກ ມີຄົບເບິດແລ້ວວ່າຊັ້ນນະ. ເຮີ້ຍເນາະ ມື້ນັ້ນຄືວ່າເຫັນລູກມາຢ້ຽມບໍ່ມື້ນັ້ນ? ລູກຊາຍບໍ່? ລູກເພິ່ນ ຫຼານຊາຍເພິ່ນ. ຮະ? ຫຼານ ຫຼານຊາຍບໍ່ມາຢ້ຽມມື້ນັ້ນ? ມາຢ້ຽມຫຼານ. ໂອ້ ຫຼານຊາຍເພິ່ນຢູ່ໃສ? ຢູ່ຫັ້ນແຫຼະ ຫຼານຊາຍ ຢູ່ນີ້. ຫຼານຊາຍກໍຢູ່ຫັ້ນ ຫຼານຊາຍເຈົ້ານະ? ຫຼານລູກເພິ່ນຫັ້ນແຫຼະ. ໂອ້ ຢາກຂ້າແມ່ເຖົ້າຫັ້ນແຫຼະ. ເພິ່ນວ່າເຮັດແນວໃດແດ່ແລ້ວ? ມາອັນນັ້ນຊື່ໆນີ້ ມາຖາມ ມາຖາມຊື່ໆນີ້ບໍ່? ເພິ່ນກໍມີຄອບຄົວແລ້ວບໍ່? ຍັງ. ໂອ້ຍ ເພິ່ນກໍຢູ່ບ້ານນີ້ແຫຼະ? ກໍຢູ່ ລູກຜູ້ອັນຜິດກັນກັບແມ່ ຢູ່ນຳກັນຕິນີ້? ກໍຢູ່ນຳເຂົາຫັ້ນແຫຼະ. ໂອ້ ລູກເມຍກໍມີແລ້ວ? ຍັງບໍ່ທັນເອົາເມຍ. ບໍ່ທັນເອົາເມຍ. ລູກສາວກໍເອົາຜົວແລ້ວກໍປະເບິດແລ້ວ ເບິດສອງ. ໂອ້ ຜູ້ໜຶ່ງຜົວຕາຍ ຜູ້ໜຶ່ງຜົວປະ. ໂອ້ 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 ປະຜົວ ກໍເລີຍມາຢ້ຽມ ມາຢ້ຽມມາຢາມ ຖາມເບິ່ງ. ຄິດວ່າມາຢູ່ນຳແມ່ຕູ້ຊະ. ເຮີ້ຍເນາະ ເອົາ ພີ່ນ້ອງເນາະ ເບິ່ງໄປເດີເນາະ. ຕູ້ຄິດຫຍັງຕູ້ດຽວນີ້? ຮະ? ຄິດຫຍັງຫຼາຍທີ່ສຸດດຽວນີ້? ບໍ່ໄດ້ຄິດຫຍັງເລີຍ. ບໍ່ຄິດໄປນັ້ນເນາະ ໄປຕັດໜຸ່ງຕັດນ້ອຍນີ້ບໍ່ໄດ້ໄປເລີຍດຽວນີ້. ບໍ່ໄດ້ໄປເລີຍ ຢ້ານເຂົາເອົາອັນໄປ ຢ້ານເຂົາເຈົ້າເອົາເຄື່ອງຂອງແມ່ນບໍ່? ເອົາເຄື່ອງຂອງໄປ. ກັບເຮືອນແລ້ວ ບົວຖົວບົວດີກໍໄດ້ໃສ່ກະແຈໄວ້. ໄປເນາະ ໄປໄດ້. ແມ່ໄປບໍ່ໄດ້ແລ້ວ ເຂົາເອົາໄປເບິດແລ້ວ ວ່າຈັ່ງຊີ້ລູກຂ້ອຍຜູ້ຊ່ວຍແຫຼະ ໄປແຮງແດ່ເນາະ. ເອີ ເພື່ອຊິໄດ້ຂອງຊ່ຳນີ້ວ່າ. ເອົາ ນັ້ນແຫຼະ ເບິ່ງໄປຊະພີ່ນ້ອງເອີຍ ເຮົາເອງກໍມາລົມກັນ ຢ້ານວ່າທັງພໍ່ແມ່ພີ່ນ້ອງ FC ລູກຫຼານຫຼາຍໆທ່ານທີ່ກຳລັງຕິດຕາມຮັບຊົມເບິ່ງນີ້ແຫຼະ ຄົງຢາກເຫັນເນາະ ທາງແມ່ຕູ້ນະພີ່ນ້ອງ ທາງຫຼັງກໍເປັນບ່ອນຊິປຸກເຮືອນພີ່ນ້ອງເນາະ ກະຄູນຂຶ້ນແລ້ວວ່າຊັ້ນນະ ຄູນຂຶ້ນແລ້ວ ມີແຕ່ແລະ ມື້ໜ້າມື້ໃນເຮົາເອງກໍຊິໄດ້ມາຫາແມ່ຕູ້ໃໝ່ອີກຫັ້ນນະ ມື້ ທີ່ວ່າຕົກລົງກັນທາງ ອັນນີ້ກໍຍັງຊິໄດ້ເອີ້ນທາງອາຈານເພິ່ນ ຫຼືວ່າຊ່າງເພິ່ນມາລົມກັນຢູ່ໄດ໋ນີ້ໄດ໋ເນາະ ຕົກລົງກັນວ່າມື້ໃດຫັ້ນນະ ລົງມືເຮັດ. ແຕ່ວ່າທາງໄທເຮົາເອງນີ້ກໍກຳລັງໄດ້ ພີ່ນ້ອງເອີຍເນາະ ກຳລັງຊິເລີ່ມປຸກໄດ້ເດີເນາະຕູ້ເດີ. ເຈົ້າ. ຊິເລີ່ມບອກກັບທາງຊ່າງເນາະ ຊິເລີ່ມບອກກັບທາງຊ່າງດຳເນີນການໄດ້ ດຳເນີນວັນໃດງາມຍາມໃດດີ. ແມ່ນ ຢ້ານວ່າແມ່ຕູ້ ອັນນ່າ ຄອງຖ້າຢູ່ ໂອ້ຍ ຢາກນອນເຮືອນໃໝ່ກໍຍັງບໍ່ທັນໄດ້ນອນວ່າຊັ້ນ. ຢາກນອນຢູ່ບໍ່ເຮືອນໃໝ່? ໂອ້ ຢາກນອນນັ້ນແຫຼະ ຢ້ານຝົນຮຳນີ້. ຢ້ານຝົນຮຳຢູ່ບໍ່? ຟັງວິທະຍຸກໍຢູ່ຫັ້ນຢູ່ນີ້ ຝົນຕົກແລ້ວ ໂອ້ຍ ຕາຍ ຕາຍ. ເອົາ ມາຮອດແລ້ວບາດນີ້ຕິ? ຊິມາຮອດອີກແລ້ວເນາະ ເຮືອນຍັງບໍ່ທັນໄດ້ແລ້ວ. ແມ່ນຫັ້ນແຫຼະພີ່ນ້ອງເອີຍເນາະ. ໂອ້ຍ ອົດເອົາເດີປ້າ ອັນນ່າ ແມ່ຕູ້ເດີ. ເຈົ້າ. ອົດເອົາ ອົດເອົາ. ຕອນນີ້ກໍກຳລັງໄດ້ລະພີ່ນ້ອງເດີເນາະ ກຳລັງບອກຊ່າງເພິ່ນ ຊິບອກຊ່າງເພິ່ນມາດຳເນີນການນີ້ແຫຼະ. ມື້ໃດວັນໃດກໍຈັ່ງວ່າກັນ ບັດນີ້ກໍໄດ້ ດຽວຊິມາອັບເດດໃຫ້ກັບ FC ໄດ້ເບິ່ງເນາະ. ເບິ່ງໃຫ້ແມ່ຕູ້ເອີຍ ຄ່ອຍເຮັດໄປເນາະ ຄ່ອຍເຮັດໄປ. ຊິດັງໄຟ ຂວດໄອ້ຂາມດ້ວຍ ຂວດໄອ້ຂາມ ຢາດີໄອນະ ຂວດໄອ້ມະຂາມ ຖົງຢາງນັ້ນແຫຼະລູກເອີຍ. ຈຸໜ້ອຍຕິ ເອົາຖົງຢາງເອົາໃສ່. ໜຶ້ງເຂົ້າໜຶ້ງນ້ຳເອງດຽວນີ້ ໜຶ້ງເອງ ຕອນເຊົ້າ ໜຶ້ງຕອນເຊົ້າ ແລ້ວຕອນແລງ ແລ້ວຕອນແລງ. ໂອ້ຍ ໄມ້ຕອກຂອກດານີ້ ແມ່ຕູ້ໄປເອົາມາເອງບໍ່? ເລື່ອງໄມ້ ໄປເອົາຢູ່ໃສໄມ້? ໄມ້ ໄມ້ໃດ? ໄມ້ພື້ນນະ ໄມ້ພື້ນ ເກັບມານຳປ່ານີ້. ໄປຫາເກັບມາແມ່ນບໍ່? ບໍ່ໄດ້ອັນນັ້ນດອກ ເອົາໄປປ່າແລ້ວເກັບມາ. ໂອ້ຍ ດັງມືຊອງແລ້ວກໍດັງ ເກັບມາຕິຕູ້ຕິ ເກັບໄມ້ມາ ມາດັງເນາະ. ເອົາໆໆ ພີ່ນ້ອງເດີເນາະ ເບິ່ງເດີ ລະວັງໄດ໋ເນາະ ຢ້ານດັງຫຍ້າແມ່ຕູ້ນີ້ແຫຼະ ພໍແຮງແລ້ວ ບໍ່ໄດ້ເມືອແລ້ວ ຄຳວ່າໄຟໄໝ້ກະຕຸບລາວນີ້ ພາກັນເຮັດຈົນໃຫ້ລາວມີບ່ອນນອນພຸ້ນແຫຼະ. ເນາະ ໄປເດີຕູ້ເດີ. ແລ້ວຈັ່ງວ່າກັນອີກເທື່ອ ກໍເຮົາກໍມາຖາມໄຖ່ ດຽວຊິປຶກສາກັບທາງອາຈານທາງຊ່າງເພິ່ນກ່ອນພີ່ນ້ອງເນາະ. ຈັ່ງວ່າກັນອີກເທື່ອ. ປັດຈຸບັນນີ້ກໍຖືວ່າໄດ້ ເຮືອນເພິ່ນພຸ້ນບໍ່ ຫຼືໃຫ້ເພິ່ນມາພີ້? ຈັ່ງວ່າ ຄືວ່າໄດ້ທັກບອກແລ້ວນະພີ່ນ້ອງເນາະ ທັກບອກທາງອາຈານເພິ່ນແລ້ວ. ດຽວເຮົາກໍໂອ້ລົມກັນຫັ້ນແຫຼະ ວ່າໃຫ້ລົງມືເລີຍກໍໄດ້ເນາະ ໃຫ້ລົງມືເລີຍກໍໄດ້. ດຽວສັງກະສົງສັງກະສີ ຫຼືວ່າຕະບຸງຕະປູນະ ເບິ່ງກ່ອນເນາະພີ່ນ້ອງເນາະ ເຮົາຊິເອົາມາແບບໃດ ເຮົາຊິຊື້ໃຫ້ເພິ່ນແບບໃດຫັ້ນນະ ກໍຊິຊື້ມາເດີຕູ້ເດີ. ມັນຊິມີຕະປູ 10 ແດ່ ຕະປູ 8 ແດ່ແຫຼະ ໄວ້ຕອກເນາະ. ຕະປູໂລ 30. ແມ່ນບໍ່? 30 ໂລ. ຈັ່ງວ່າດຽວເຮົາຊິໄປຊື້ຢູ່ບ່ອນເຂົາເຈົ້າຂາຍໂລດຫັ້ນນະພີ່ນ້ອງເອີຍເນາະ. ບາງຄົນເຂົາວ່າ 20 ປາຍ ບາງຄົນເວົ້າ 30. ເບິ່ງໄປ ເບິ່ງກ່ອນເນາະ ວ່າຊິມັນຊິສ່ຳໃດຫັ້ນແຫຼະ. ໄປໆໆໆ ພີ່ນ້ອງເດີເນາະ ກະຊິແນວນີ້ແຫຼະ ພຸ້ນທາງບ່າວຫວຽດກໍໄດ້ຈູດຟືນຈູດໄຟຢູ່ ຊິໜຶ້ງເຂົ້າໃຫ້ລາວບໍ່ເນາະ. ກະແນວນີ້ແຫຼະພີ່ນ້ອງເນາະ ຕົກຊຸ່ມໆ ຍາມແລ້ງ ມັນກະຊິແນວນີ້ແຫຼະ. ມີໝາກງິ້ວ ໝາກງິ້ວກໍເປັນໝາກແລ້ວນີ້ເນາະ ເປັນໝາກແລ້ວນີ້ ໃກ້ຊິໄດ້ກິນໝາກງິ້ວແລ້ວນີ້ພີ່ນ້ອງເອີຍ. ບໍ່ດົກເປັນ ບໍ່ດົກບໍ່ເປັນ ບໍ່ຈັບ. ຂອງເຂົາເຈົ້າໃຫຍ່ແລ້ວເດ້ລູກ ທາງເໜືອພຸ້ນໜ່ວຍສ່ຳໜ້າຜາ ສ່ຳໜ້າຜາເລີຍຕິ. ໂອເຄ ໂອເຄ ຊະພີ່ນ້ອງເອີຍ ໄປຊະເນາະ ຊິໄດ້ຈົບຄລິບກ່ອນພີ່ນ້ອງເນາະ ຄລິບໜ້າຈັ່ງວ່າກັນອີກເທື່ອ ປຶກສາຫາລືກັນກັບທາງຊ່າງເພິ່ນເນາະ ວ່າຊິເອົາຈັ່ງໃດດີເນາະຕູ້ເນາະ. ໂອເຄພີ່ນ້ອງເດີເນາະ ໂດຍ ໂດຍ ໂດຍ.